ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ເຈົ້າ ໄດ້ກຳນົດຫຼາຍໜ້າວຽກ ເພື່ອເປັນການຊຸກຍູ້ສົ່ງເສີມກຸ່ມຜະລິດກະສິກຳເປັນສິນຄ້າ. ໃນວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໃນວັນທີ 16 ທັນວາ 2025 ພາຍໃຕ້ການເປັນປະທານຂອງທ່ານ ອະນຸພາບ ຕຸນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຮັບຟັງການຊີ້ແຈງບາງບັນຫາທີ່ຕິດພັນກັບຂົງເຂດຂະແໜງກະສິກຳ ແລະ ສິ່ງແວດລ້ອມ ໂດຍສະເພາະການຊຸກຍູ້ສົ່ງເສີມກຸ່ມຜະລິດກະສິກຳເປັນສິນຄ້າ ຄວນມີແຜນສົ່ງເສີມການຜະລິດແນວໃດ? ຕໍ່ກັບບັນຫາດັ່ງກ່າວ, ທ່ານ ແສງອາລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໄດ້ຊີ້ແຈງໃຫ້ຮູ້ວ່າ ການຊຸກຍູ້ສົ່ງເສີມກຸ່ມຜະລິດກະສິກຳເປັນສິນຄ້າ ແມ່ນນອນໃນແຜນວຽກວາລະແຫ່ງຊາດ ທີ່ທາງນະຄອນຫຼວງວຽງຈັນ ກໍຄືພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ສຸມໃສ່ໃນການຈັດຕັ້ງປະຕິບັດ ເປັນຕົ້ນ ຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 856/ຈນວ ລົງວັນທີ 11 ພະຈິກ 2021 ໃນນັ້ນໄດ້ເອົາໃຈໃສ່ຊຸກຍູ້ສົ່ງເສີມກຸ່ມການຜະລິດພາຍໃນ ເພື່ອຫຼຸດຜ່ອນການນຳເຂົ້າ ເຊັ່ນ ເອົາໃຈໃສ່ຕິດຕາມຊຸກຍູ້ການຜະລິດ ພ້ອມທັງເຜີຍແຜ່ເຕັກນິກ ວິຊາການຈາກການຜະລິດ, ການປຸງແຕ່ງຂັ້ນຕົ້ນ ໂດຍເນັ້ນໃສ່ພືດ ແລະ ສັດເປັນຫຼັກ ເຊັ່ນ ກຸ່ມປູກເຂົ້າ, ພືດຜັກ, ໄມ້ໃຫ້ໝາກ ແລະ ພືດອຸດສາຫະກຳ. ດ້ານການລ້ຽງສັດ ແມ່ນສຸມໃສ່ການລ້ຽງໝູ, ສັດປີກ ແລະ ປາ. ປັດຈຸບັນມີກຸ່ມຜະລິດກະສິກຳ 150 ກຸ່ມ, ມີສະມາຊິກທັງໝົດ 13,772 ຄອບຄົວ ແລະ ແປດສະຫະກອນ. ສຳລັບມາດຕະການໃນການຊຸກຍູ້ສົ່ງເສີມ ໄດ້ກຳນົດເຂດຈຸດສຸມໃນເມືອງເປົ້າໝາຍ, ໂດຍສະເພາະແມ່ນຫ້າເມືອງນອກ, ໄດ້ກຳນົດປະເພດພືດ ແລະ ສັດທີ່ຈະໄປຊຸກຍູ້ສົ່ງເສີມເປັນບຸລິມະສິດ ເຊັ່ນ ໝູ, ປາ, ສັດປີກ, ເຂົ້າ ແລະ ພືດຜັກ ທີ່ໄດ້ເອກະພາບກັບກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກຳນົດເປົ້າໝາຍໃນການສ້າງເປັນກຸ່ມແຕ່ລະປະເພດ ເຊັ່ນ ກຸ່ມຜະລິດເພື່ອຄ້ຳປະກັນສະບຽງອາຫານ, ກຸ່ມຜະລິດເປັນສິນຄ້າເພື່ອຈຳໜ່າຍພາຍໃນ ແລະ ສົ່ງອອກ. ພ້ອມນີ້ກໍຍັງໄດ້ອອກຂໍ້ຕົກລົງແຕ່ງຕັ້ງພະນັກງານວິຊາການລົງປະຈຳແຕ່ລະເມືອງ ເພື່ອແນະນຳທາງດ້ານວິຊາການ, ຍົກລະດັບມາດຕະຖານການປູກ, ການລ້ຽງ, ສ້າງຄອບຄົວຕົວແບບ, ສ້າງເປັນຟາມຕົວແບບ, ສ້າງເປັນກຸ່ມການຜະລິດ ແລະ ກ້າວເປັນສະຫະກອນທີ່ເຂັ້ມແຂງ. ພ້ອມດຽວກັນໄດ້ອຳນວຍຄວາມສະດວກໃນການເຂົ້າຫາແຫຼ່ງທຶນ SME ແລະ ທຶນນະໂຍບາຍຈາກລັດຖະບານທີ່ມີດອກເບ້ຍຕ່ຳ, ພ້ອມທັງຊຸກຍູ້ສົ່ງເສີມບັນດາກຸ່ມ ແລະ ສະຫະກອນໃຫ້ເຂົ້າເຖິງການປຸງແຕ່ງຜະລິດຕະພັນກະສິກຳຂັ້ນຕົ້ນ ແລະ ຕະຫຼາດ.